າຈັ່ງໃດ? ດຽວລໍແປັບໜຶ່ງໂນນເດີ ດຽວມາເບິ່ງກັນວ່າຈະເທຣດກຣາຟຕົວໃດ. ກ່ອນໜ້ານີ້ຖືກວ່າເບິ່ງໃນກຣາຟຂອງອີເທີຣຽມ ແຕ່ວ່າມາໃນຕອນນີ້ຄືເລີ່ມຈະນິ່ງພຸ້ນເນາະ. ບໍ່ຫຍັງ ຫາເບິ່ງກຣາຟໃໝ່ໄປເລື້ອຍໆ ອາດຈະເທຣດກຣາຟຕົວໃດແດ່ທີ່ມັນໂອເຄ ກຣາຟມັນຊັດເຈນ ມັນສະຖຽນ. ດຽວເບິ່ງກຣາຟຂອງເງິນເດີ ຈະເປັນຈັ່ງໃດ. ແຕ່ກຣາຟເງິນນີ້ກໍບາງຈັງຫວະກໍຢາກສະວິງແຮງຢູ່ໃດ໋ ເຫັນບໍ່? ປຶບ ມັນເຂົ້າມາຕຸ້ຍເທຣດແຕ່ມື້ດຽວ ໃນຊິລເວີ ຫຼືວ່າເງິນ. ດຽວເບິ່ງວ່າຈະເທຣດ BTC ບໍ່ເນາະ. ແຕ່ຢາກນິ່ງເປັນບາງຈັງຫວະ. ອີເທີຣຽມຄືກັນ. ດຽວເບິ່ງເປັນໂຊລານາ. ໂອ້ ໂຊລານາຄືຫຼິ້ນຈັ່ງຊີ້ລະ. BNB ໂອເຄ ມາເທຣດໃນກຣາຟຂອງ BNB ທຸກຄົນເດີ. ໃນຮອບນີ້ເນາະ ມາເທຣດໃນກຣາຟຂອງ BNB. ໃຜທີ່ເຂົ້າມາແລ້ວເນາະ ປັບມາທີ່ກຣາຟຂອງ BNB ເດີ. ດຽວຕຸ້ຍຂໍເອົາອິນດິເຄເຕີ ແລະກະຕັ້ງຄ່າແປັບໜຶ່ງ. ໃຊ້ສອງອິນດິເຄເຕີເບິ່ງ MACD ປຶບ ສວັບ ໂອເຄ. ສະບາຍດີທຸກຄົນທີ່ເຂົ້າມາໃໝ່ທຸກຄົນເດີ. ມາເບິ່ງໃນກຣາຟຂອງ BNB ເຮົາເນາະ ໃນກຣາຟຂອງ BNB ເດີ ນະ ຕອນນີ້ຖືວ່າກຳລັງຖືວ່າປັບໂຕຂຶ້ນໄປຢູ່ເດີ. ເບິ່ງກັນຮອບນີ້ວ່າຈະເຂົ້າຕະຫຼາດໄດ້ບໍ່ ແລະ ຈະສາມາດເກັງກຳໄລໄດ້ບໍ່. ເຊິ່ງແນ່ນອນໃນການເຂົ້າຕະຫຼາດແຕ່ລະຮອບ ຫຼື ທຸກຄັ້ງເນາະ ເຮົາກໍບໍ່ສາມາດກາຣັນຕີໄດ້ ໂອເຄ ຮອບນີ້ຂ້ອຍເຂົ້າໄປ ຂ້ອຍຈະໄດ້ກຳໄລແນ່ນອນ 100% ເນາະ ບໍ່ຂາດທຶນ. ອັນນີ້ເຮົາບໍ່ຮູ້ເນາະ ເພາະທຸກຄັ້ງທີ່ເຮົາເຂົ້າຕະຫຼາດ ມັນຢູ່ບົນພື້ນຖານຄວາມສ່ຽງເນາະ ໂອກາດທີ່ຈະໄດ້ກຳໄລກໍມີ ໂອກາດທີ່ເຮົາຈະຂາດທຶນກໍມີເນາະ. ສະນັ້ນ ໃຜທີ່ເຂົ້າມາຢາກຈະເທຣດນຳເພື່ອຫວັງເກັງກຳໄລຈາກຕະຫຼາດນີ້ ທຸກຄົນກໍຕ້ອງຍອມຮັບຄວາມສ່ຽງໃນຈຸດນີ້ໃຫ້ໄດ້ນະວ່າ ໂອເຄ ໃນການເທຣດຂອງເຮົາໃນແຕ່ລະຮອບ ໂອກາດທີ່ຈະຂາດທຶນມັນກໍມີຄືກັນ. ບໍ່ແມ່ນວ່າເຂົ້າແຕ່ລະຮອບຈະໄດ້ກຳໄລສະເໝີ ໄດ້ກຳໄລຕະຫຼອດ. ບາງຮອບກໍໄດ້ກຳໄລ ບາງຮອບກໍຂາດທຶນ. ແລະ ທຸກຄັ້ງທີ່ບໍ່ວ່າຈະໄດ້ກຳໄລ ຫຼື ຂາດທຶນເນາະ ເວລາທີ່ເຮົາຂາດທຶນ ຢາກໃຫ້ຢູ່ໃນແຜນນະ ວ່າເຮົາຂາດທຶນ ຍອມຮັບຄວາມສ່ຽງໄດ້ເທົ່ານັ້ນເທົ່ານີ້ ເຮົາເສຍຕາມເປົ້າ ເຮົາກໍຖືວ່າຢຸດເນາະ ເພື່ອປ້ອງກັນບໍ່ໃຫ້ພອດຂອງເຮົານັ້ນເສຍຫຼາຍ ຫຼື ຈົນລາມໄປຮອດພອດແຕກ ໃນຊ່ວງຈັງຫວະທີ່ເຮົາເຂົ້າຕະຫຼາດບໍ່ໄດ້ເນາະ ພະຍາຍາມຮັກສາຕົ້ນທຶນໄວ້. ດຽວອີກປະມານ 2 ນາທີເດີ ອີກປະມານ 2 ນາທີ. ໃນຈຸດນີ້ຈະເບິ່ງຕະຫຼາດ ເບິ່ງແນວໂນ້ມຂອງມັນໄປກ່ອນ ໃຈເຢັນໆ. ໃຜທີ່ວິເຄາະໄດ້ໃນຈັງຫວະນີ້ ໂອເຄ ອອກກ່ອນໄດ້ເນາະ. ແຕ່ຕຸ້ຍຄື ມີຈັກຫຼຽນລະອາຈານ? ຮະ? ໄປຈັກອໍເດີລະອາຈານ? ອໍ ຍັງເນາະ ຍັງບໍ່ທັນໄດ້ອອກອໍເດີເດີ. ກຳລັງຈະເຂົ້າມາເນາະ ກຳລັງຈະອອກອໍເດີແລ້ວ ລໍເປັນອໍເດີຕໍ່ໄປເດີ. ສຳລັບຕຸ້ຍເນາະ ງົບກໍຄື 782 USDT ເນາະ 782 USDT. ມາເບິ່ງກັນວ່າຈະໄດ້ກຳໄລເທົ່າໃດ. ເປົ້າໝາຍເນາະ ຂາດທຶນ ເປົ້າໝາຍກໍຄື ຂາດທຶນກໍຄື 200 ຫຼື 300 ເນາະ ຕຸ້ຍກະຈະພັກເຂົ້າຕະຫຼາດຢູ່ປະມານສີ່ ຫຼື ຫ້າອໍເດີໃນການເດີນເງິນເນາະ. ຖ້າໂອເຄ ພາດປະມານເນີ້ຍ 200 ຫາ 300 ຕຸ້ຍກໍຈະພັກເລີຍ. ເບິ່ງກັນວ່າຈະເຂົ້າຕະຫຼາດໄດ້ບໍ່ເນາະ ງົບ 700 USDT. ຖ້າວ່າເຂົ້າຕະຫຼາດໄດ້ ເຮົາກໍຈະພະຍາຍາມຄ່ອຍໆບໍລິຫານຕົ້ນທຶນ ຄ່ອຍໆເດີນເງິນໄປເທື່ອລະໜ້ອຍ. ສຽງຂ້ອຍຄືສຽງ ວິນ ວິນລຽມ ວິນ ວິນລຽມ. ອໍ ບໍ່ຄືກັນຕິເນາະ ເພາະວ່າຄົນລະຢູ່ຄົນລະບ່ອນກັນ. ມາ ໄມ້ແລກຕາມໄປທີ່ຝັ່ງຂາຍທຸກຄົນເດີ ໄມ້ແລກຕາມຂາຍເດີ. ຄືໃນຈຸດນີ້ເນາະ ລາຄາຂອງມັນນີ້ຖືວ່າມີການປັບໂຕລົງມາເນາະ ມີການປັບໂຕລົງມາຢ່າງຊັດເຈນ. ແຮງຂາຍຖືວ່າດັນລາຄາລົງມາຢູ່. ສະນັ້ນຈຸດນີ້ຕຸ້ຍກະຖືວ່າຕາມຂາຍລົງມາ ອໍເດີແລກຂອງເຮົາເນາະ ຕາມຂາຍລົງມາ. ສັງເກດຈາກ Moving Average ແລ້ວກະ MACD ເນາະ ໃນຈຸດນີ້ກະຖືວ່າໄປໃນທິດທາງດຽວກັນ. ເຫັນບໍ່? ຈັງຫວະທີ່ມັນລົງໃນຈັງຫວະນີ້ກະແດງ ກະຖືວ່າເປັນແດງມາຫຼາຍອໍເດີເນາະ ຈຸດນີ້. ຕາມໄປທີ່ຝັ່ງຂາຍ ເອົາ ໄມ້ແລກ ໂອເຄ ສວຍ ໄມ້ແລກກະຖືວ່າງາມໆເນາະ. ຈະອະທິບາຍກ່ຽວກັບອິນດິເຄເຕີທີ່ອາຈານໃຊ້ເດີອາຈານ. ໂອເຄ ມາ ທີ່ຂ້ອຍໃຊ້ນະ ຂ້ອຍຈະໃຊ້ສອງອິນດິເຄເຕີໂຕນີ້ຄວບຄູ່ກັນໄປ ກະຄືທາງດ້ານຂອງ Moving Average ທີ່ຕັ້ງຄ່າເປັນຄ່າ 5 ແລ້ວກະທາງດ້ານຂອງ MACD ເນາະ. ອໍເດີນີ້ຕາມຂາຍອີກໜຶ່ງຄັ້ງເດີ ກະຄືເນາະ ຖ້າໃຜທີ່ໃຊ້ Moving Average ມາແລ້ວເນາະ ກະຄືໃນກໍລະນີທີ່ກຣາຟມັນມີການປັບໂຕລົງມາແລ້ວ ເສັ້ນ Moving Average ນີ້ນະ ມັນຊີ້ລົງມາແທ່ງທຽນຢູ່ກ້ອງເສັ້ນເນາະ ໃນຈຸດເນີ້ຍ ກະຄືຈະຕາມໄປທີ່ຝັ່ງຂາຍເສຍສ່ວນຫຼາຍ. ແຕ່ຖ້າໃຜທີ່ນຳໃຊ້ MACD ເນາະ ໃນກໍລະນີທີ່ເສັ້ນຂອງມັນ ມັນຕັດລົງມາ ເສັ້ນຂອງມັນເນີ້ຍ ເສັ້ນສີຟ້າຕັດເສັ້ນສີສົ້ມລົງມາ ແລ້ວວອລຸ່ມຂອງມັນ ປິດໄມໃຫ້ດ້ວຍເດີ. ຕາມເດີອາຈານ ຕາມເດີ. ປິດໄມໃຫ້ເດີ ໃຜທີ່ ຄືຖ້າໃຜທີ່ນຳໃຊ້ MACD ເນາະ ກະຄືຖ້າວ່າໃນກໍລະນີທີ່ MACD ເນີ້ຍ ເສັ້ນສີຟ້າມັນຕັດເສັ້ນສີສົ້ມກັນລົງມາ ແລ້ວວອລຸ່ມມັນເປັນສີແດງເຂັ້ມ ໃນຈຸດນີ້ເຮົາຕາມຂາຍ. ແຕ່ທີ່ຕຸ້ຍເອົາມາສອງອິນດິເຄເຕີໂຕເນີ້ຍ ເອົາມາປຽບທຽບວ່າສອງໂຕນີ້ມັນໄປໃນທິດທາງດຽວກັນບໍ່ ໃນການອອກອໍເດີ ໃນການຕັດສິນໃຈອອກອໍເດີ. ຖ້າໄປທິດທາງດຽວກັນ ໂອເຄ ສອງອິນດິເຄເຕີໂຕເນີ້ຍໄປທິດທາງດຽວກັນ ກະຄືຕາມໄປທີ່ຝັ່ງຂາຍ ຫຼືຕາມອິນດິເຄເຕີທັງສອງອັນນີ້ໄປ. ຈຸດນີ້ຜ່ານເດີ ຈຸດນີ້ຜ່ານໄປກ່ອນ. ສຳລັບໃຜທີ່ຢາກເຂົ້າໃຈ ສຳລັບໃຜທີ່ຢາກເຂົ້າໃຈທາງດ້ານຂອງ MACD ຄືເດີອາຈານ ຄືເດີ ຫຼາຍຂຶ້ນເນາະ. ໂອເຄ ໃຜທີ່ວິເຄາະໄດ້ກໍເອົາກ່ອນໄດ້. ໃຜທີ່ຢາກເຂົ້າໃຈທາງດ້ານຂອງການນຳໃຊ້ MACD ຫຼາຍຂຶ້ນເນາະ ລໍຕິດຕາມໃນຊ່ອງຂອງ YouTube ເດີ. ຕຸ້ຍເຮັດຄລິບໄປມື້ເຊົ້ານີ້ເນາະ ແຕ່ວ່າຕຸ້ຍບໍ່ທັນໄດ້ເອົາລົງ ອາດຈະເອົາລົງໃນມື້ອື່ນ. ຊື່ຊ່ອງ ອັນ ອ້າຍຊື່ຫຍັງ? ດຽວຈະພິມໃຫ້. ໂອເຄ ໂອເຄ ຄັນລົງລະ ດຽວຈະເອົາໄປເບິ່ງ. ແມ່ນໆ. ໂອເຄ ມັນຈະມີທັງຄລິບທີ່ເປີດມີດຕິ້ງເທຣດແດ່ ຈະມີທັງຄລິບທີ່ ໂອເຄ ເທຣດດ້ວຍຕົວເອງ ອະທິບາຍການເຂົ້າອໍເດີແດ່ເນາະ. ຈະມີຫຼາຍໆຄລິບປະປົນກັນໄປ. ມາ ປັບເງິນເດີ. ໂອເຄ ອໍເດີນີ້ຕາມໄປທີ່ຝັ່ງຊື້ເດີ. ອໍເດີນີ້ຕາມຊື້ເນາະ ເຊິ່ງ MACD ຖາມວ່າມັນຕັດກັນແລ້ວບໍ່? ມັນກະບໍ່ທັນຕັດກັນ ແຕ່ວ່າເບິ່ງໃນທີ່ວ່າແຮງຊື້ທີ່ມັນເຂົ້າມາເນາະ ວອລຸ່ມມັນເລີ່ມຈະຈາງແລ້ວ MACD ຈຸດນີ້ ໂອກາດທີ່ຈະຕັດຂຶ້ນໄປໃນຂ້າງໜ້ານີ້ມີເນາະ. ເພາະວ່າເບິ່ງຈາກທີ່ວ່າ ຈະເບິ່ງຫຼັກໆເລີຍກະຄືເບິ່ງທີ່ວ່າ moving average ເນາະ ເບິ່ງຫຼັກໆ ຕາມເດີອາຈານ. Moving average ນີ້ຖືວ່າຊີ້ຂຶ້ນໄປຊັດເຈນເນາະ ແທ່ງທຽນຢູ່ເທິງອິນດິເຄເຕີ. ສະນັ້ນໃນຈຸດນີ້ຕາມໄປທີ່ຝັ່ງຊື້. ໂອ້ໂຫ ມາ ໂອເຄ ຖືວ່າລົງມາສອງທາງ ປັບເງິນໄປກັນຕໍ່ເນາະ. ເຄີຍໃຊ້ອິນດິເຄເຕີທີ່ມັນເປັນລູກສອນຊີ້ຂຶ້ນຊີ້ລົງບໍ່? ອໍ ໂຕນັ້ນເຂົາເອີ້ນວ່າ William Factor. ອໍ ມາ ໄປກັນຕໍ່ເດີ. ໂອເຄ ໃນຈຸດນີ້ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງເນາະ. MACD ນີ້ເລີ່ມຈະຕັດກັນຂຶ້ນຊັດເຈນລະ ຕັດກັນ ເລີ່ມຕັດກັນໃນຈຸດນີ້ລະ ວອລຸ່ມກະມາເປັນສີຂຽວເຂັ້ມລະ. ເອົາ ຕາມໄປທີ່ຝັ່ງຊື້ເນາະ. ອໍເດີນີ້ກະຖືວ່າເປັນອໍເດີທີສອງ ຕຸ້ຍໄປຢູ່ທີ່ 25 USDT ໄປທີ່ 25 USDT ກ່ອນໜ້ານີ້ໄປ 15 ຜ່ານເນາະ ອໍເດີນີ້ເພີ່ມຂຶ້ນມາ 10 ດອນ. ເພາະເຮົາວິນໄປສອງ ແລ້ວພາດໜຶ່ງເນາະ ກະຖືວ່າເຮົາບໍ່ໄດ້ຂາດທຶນໄປຫຼາຍ ກະບໍ່ຕ້ອງຄູນເງິນໄປຫຼາຍກະໄດ້. ເອົາ ມາເບິ່ງກັນ ພະຍາຍາມຈະຂຶ້ນເນາະ ອໍເດີນີ້ ພະຍາຍາມຈະຂຶ້ນ ຂຶ້ນໄດ້ບໍ່? ໂອເຄ ສວຍ ຈັດໄປ ງາມໆ. ມາ ໄປກັນຕໍ່ເດີ ໄປກັນຕໍ່. ປັບເງິນເດີ ໄປທີ່ 15 USDT ກະຄືເຮົາຍັງຢູ່ໃນຈຸດນີ້ເນາະ ເຖິງແມ່ນວ່າໃກ້ຖານແນວຕ້ານກໍຈິງ ຕຸ້ຍຈະຕາມຊື້ອີກໜຶ່ງຄັ້ງເດີ. ມີໂອກາດທີ່ມັນຈະດັນລາຄາຂຶ້ນໄປແລ້ວຫຼຸດຖານແນວຕ້ານໃນຈຸດນີ້ໄດ້ເນາະ. ເບິ່ງຈາກແຮງຊື້ທີ່ມັນເຂົ້າມາໃນທີ່ຜ່ານມາ ມີໂອກາດທີ່ຈະດັນລາຄາຂຶ້ນໄປຕໍ່ໄດ້. ມາ ອໍເດີນີ້ ໂອ້ໂຫ ຂຶ້ນໄປງາມໆແບບນີ້ນີ້ ມາ ໜ້າຈະມີບັນຫາເນາະ. ດັນລາຄາຂຶ້ນໄປ ຕາມເດີອາຈານ ໃຊ້ເທັກນິກດຽວກັນ. ໂອເຄ ມາໃຊ້ເທັກນິກດຽວກັນ ຫຼືວ່າເທັກນິກຕົວໃດກໍຕາມ ຖ້າວ່າ ໂອເຄ ວິເຄາະ ຫຼືວ່າທິດທາງທີ່ທຸກຄົນຄິດວ່າ ໂອເຄ ມັນຈະເປັນໄປຕົງກັນ ທຸກຄົນກໍຕາມໄດ້. ໂອ້ໂຫ ເລີ່ມທີ່ວ່າຜັນຜວນແດ່ເນາະ. ມາ ບໍ່ເປັນຫຍັງ ເຮົາໄປຢູ່ປັບເງິນເດີ. ອາຈານ ໄມ້ນີ້ນ້ອງສວນວິນເລີຍ ຈ່າຍເກືອບຫາຍ. ໂອເຄ ມາ ຖ້າວ່າກຣາຟມັນຢາກສະວິງແບບນີ້ ຄົນກະເບິ່ງໄປກ່ອນເນາະ ບໍ່ຈຳເປັນທີ່ວ່າຕ້ອງ ໂອເຄ ຕ້ອງອອກທຸກໄມ້ທຸກອໍເດີ. ອໍເດີນີ້ຕຸ້ຍຜ່ານເດີ ເພາະກຣາຟໃນກ່ອນໜ້ານີ້ ແມ່ນວ່າມັນພະຍາຍາມດັນລາຄາຂຶ້ນໄປເນາະ. ຢ່າລືມວ່າແທ່ງກ່ອນໜ້ານີ້ມັນຂຶ້ນໄປແລ້ວ ດັນລາຄາລົງມາຄ່ອນຂ້າງວ່າຈະຫຼາຍ. ສະນັ້ນຜ່ານໄປກ່ອນເນາະ. ຈຸດໃດທີ່ເຮົາເຫັນວ່າມັນສະວິງ ມັນສະວິງຫຼາຍ ຫຼືວ່າມັນເລີ່ມທີ່ວ່າມັນມີຄວາມຜັນຜວນ ເຮົາກະເບິ່ງຕະຫຼາດໄປກ່ອນ. ບໍ່ຈຳເປັນ ໂອ້ ເຮົາຕ້ອງອອກທຸກໄມ້. ຈຸດທີ່ເຮົາບໍ່ໝັ້ນໃຈ ເຮົາກະອອກ. ໂອເຄ ໃຜຂາຍນີ້ໜ້າຈະງາມໆເນາະ ຂຶ້ນໄປນີ້ ໂອ້ ບໍ່ວ່າຕິ. ໂອເຄ ມາ ດຽວເບິ່ງໃນອໍເດີນີ້. ໂອເຄ ເລີ່ມລົງມາລະ. ອໍເດີນີ້ຖ້າວ່າເບິ່ງຈາກທີ່ວ່າ moving average ເປັນຫຼັກນີ້ ຕຸ້ຍກໍຄືຈະດຳໄປທີ່ຝັ່ງຂາຍ ແຕ່ວ່າມາເບິ່ງກັນໃນຊ່ວງ ໂອເຄ ຂໍຕາມ moving average ໜຶ່ງຄັ້ງ ຕາມ moving average ເປັນຫຼັກເລີຍເນາະ ໃນຈຸດນີ້. ເບິ່ງຈາກ moving average ນີ້ເປັນຫຼັກເລີຍ. ອາຈານຊື້ ອາຈານຂາຍເດີນີ້ນະ? ຂາຍເດີ. ບໍ່ຮູ້ຫຍັງອາຈານ. ຮະ? ຂາຍເດີ. ອາຈານຊື້ເລີຍອາຈານ ເດີນີ້. ອໍເດີນີ້ຂາຍ. ອາຈານບໍ່ບອກນີ້ ເມື່ອກີ້ນ້ອງບໍ່ຮູ້ຫຍັງເລີຍ. ເອົ້າ ບໍ່ໄດ້ເອີ້ນຫວາ? ຄືວ່າ ແມ່ນໆ ໄດ້ເອີ້ນ. ໂອ້ ຄືວ່າຂ້ອຍກະບອກໄປຢູ່. ມາ ດຽວເບິ່ງເນາະ ອໍເດີນີ້ຄືວ່າທຽບຈາກ moving average ນີ້ເປັນຫຼັກເລີຍ ທີ່ວ່າຕາມຂາຍ ໃນກໍລະນີທີ່ກຣາຟເນາະ ມັນໄດ້ສ້າງຈຸດສູງສຸດ ຫຼື ຂຶ້ນໄປຕາມກັບຖານແນວຕ້ານ. ໃຜທີ່ເຄີຍຕິດຕາມແຕ່ກີ້ເນາະ ຂ້ອຍອະທິບາຍໄປ ວິທີການນຳໃຊ້ moving average ເນາະ ໃນກໍລະນີທີ່ມັນຂຶ້ນໄປສ້າງ high ຫຼື ຕາມຖານແນວຕ້ານແລ້ວ ແທ່ງທຽນນີ້ນະ ມັນເປັນແທ່ງສີແດງແທ່ງທີສອງເນາະ ແທ່ງແລກມາປຶບ ແລ້ວແທ່ງທີສອງມານີ້ນະ ມັນຕັດ moving average ລົງມາ ຫຼື ຢູ່ກ້ອງເສັ້ນຂອງ indicator ແລ້ວ ສັງເກດເບິ່ງ indicator ເນາະ ມັນຊີ້ລົງມາຕາມທີ່ລາຄາຂອງມັນເນີ້ຍ ດັນລາຄາລົງມາ ເຮົາຕາມຂາຍໃນຈຸດແບບນີ້. ມາ ອໍເດີນີ້ບໍ່ໄດ້ອອກໄປ ປັບເງິນເດີ ໄປຢູ່ທີ່ 15 USDT ເລີ່ມຕົ້ນ 15. ອໍເດີໃຜໄດ້ອອກບໍ່? ຊື້ຂາຍແດ່. ສະບາຍດີ ແມ່ນ 59 user ນະ. ໂອເຄ ໂອ້ ໃຜຊື້ນີ້ໜ້າຈະງາມໆລະ ດັນລາຄາຂຶ້ນໄປຕໍ່ບໍ່? ໃຜຊື້ນີ້ໜ້າຈະງາມໆ. ມາ ມາເບິ່ງກັນເນາະ ໃນອໍເດີນີ້ ຖ້າວ່າມັນແຮງຊື້ທີ່ດັນລາຄາຂຶ້ນໄປອີກໜ້ອຍໜຶ່ງນີ້ ກະມີໂອກາດທີ່ຈະຕາມຊື້ຂຶ້ນໄປໄດ້. ແຕ່ຖ້າມັນຍັງຫຼິ້ນແທ່ງນ້ອຍ ຫຼິ້ນໜຶ່ງຈັງຫວະແບບນີ້ ຕຸ້ຍກະຈະຜ່ານເດີ. ຖ້າມັນຫຼິ້ນໜຶ່ງຈັງຫວະແບບນີ້ ຕຸ້ຍຈະຜ່ານເດີ. ໂອເຄ ຜ່ານເນາະ ອໍເດີນີ້ຜ່ານ. ຄ່ອນຂ້າງວ່າຈະສ່ຽງ. ວິນຈັກໄມ້ແລ້ວ ວິນຈັກໄມ້ແລ້ວ? ກະຜ່ານແດ່ວິນແດ່ເນາະ ຕຸ້ຍອອກໄປຢູ່ປະມານຢູ່ສີ່ ຫ້າ ປະມານຫ້າອໍເດີເນາະ ພາດຢູ່ສອງ ຫ້າຫຼືຫົກອໍເດີນີ້ນະ ພາດຢູ່ສອງອໍເດີ. ມາ ອໍເດີນີ້ຕຸ້ຍບໍ່ໄດ້ອອກໄປ ຜ່ານໄປກ່ອນ ເນື່ອງຈາກວ່າຕະຫຼາດເນາະ ວ່າຈະປັບໂຕຂຶ້ນຊັດເຈນ ມັນກະບໍ່ປັບ ມັນຈະມາຫຼິ້ນໃນກອບຈຸດນີ້ ວ່າມັນຈະລົງມາເລີຍບໍ່ ມັນກະບໍ່ລົງມາ. ເອົາ ຈຸດໃດບໍ່ໝັ້ນໃຈກະພະຍາຍາມຜ່ານໄປກ່ອນ. ດຽວມາເບິ່ງນຳກັນ. MACD ນີ້ເລີ່ມຈະຕັດກັນລົງມາແລ້ວ ເລີ່ມຈະຕັດກັນລົງມາແລ້ວ. ລໍແຕ່ວ່າມັນຫຼຸດຈຸດນີ້ລົງມາບໍ່ ແລ້ວ moving average ໂອ້ໂຫ ລົງມາແລ້ວກໍເນາະ ລົງມາຍາວເດີ. ໂອເຄ ມາ ໃນຈັງຫວະນີ້ຕາມໄປທີ່ຝັ່ງຂາຍເດີ. ມາ ຂາຍເດີ. MACD ນີ້ເລີ່ມຈະຕັດກັນລົງມາເນາະ ແຕ່ moving average ເນີ້ຍກະເລີ່ມທີ່ຈະຫັກຫົວລົງມາແລ້ວ. ອໍເດີນີ້ຕາມໄປທີ່ຝັ່ງຂາຍ ຕາມທີ່ວ່າ indicator ໄປເລີຍ. ລຸ້ນນຳກັນວ່າລາຄາຂອງມັນຈະດັນລາຄາລົງມາຕໍ່ບໍ່? ແຮງຂາຍທີ່ສະສົມກັນເຂົ້າມາ. ວ່ານີ້ກໍຄືວ່າພະຍາຍາມຫຼິ້ນໜຶ່ງຈັງຫວະເນາະ ຫຼິ້ນໜຶ່ງຈັງຫວະຢູ່ໃນຈຸດນີ້. ເອົ້າ ຈັງຫວະນີ້ໜຶ່ງກະໄດ້ ຂໍພຽງແຕ່ວ່າເປັນແດງໄວ້ກ່ອນ. ມາ ຕຶບ ບໍ່ລົງພຸ້ນເນາະ ໜຶ່ງຈັງຫວະ ແຕ່ວ່າກັບຂຶ້ນໄປເປັນຂຽວ. ປັບເງິນເດີ ໄປຢູ່ທີ່ 15 ເດີ. ໂອເຄ ອໍເດີນີ້ຕຸ້ຍຈະຂາຍອີກໜຶ່ງຄັ້ງເດີ ຕຸ້ຍຈະຂາຍອີກໜຶ່ງຄັ້ງເນາະ ຕາມອິນດິເຄເຕີໄປເບິ່ງເນາະ ເພາະແທ່ງກ່ອນໜ້ານີ້ຖືວ່າລົງມາ ແຕ່ວ່າເປັນແທ່ງທຽນທີ່ສະເໝີ ເປັນແທ່ງທຽນສະເໝີ ສະນັ້ນອໍເດີນີ້ຕາມຂາຍອີກໜຶ່ງຄັ້ງ. ເອົ້າ ປັບໂຕລົງມາແລ້ວ ເອົ້າ ເອົາເບິ່ງກັນ ເພາະວ່າຖານເນາະ ຖານແນວຮັບຂອງມັນກໍຄືທີ່ວ່າຖ້າຕຸ້ຍເບິ່ງ ມີໂອກາດທີ່ຈະລົງມາຫາໃນຈຸດນີ້ໄດ້. ໂອ້ ສັ່ນ ເປີດແອຈົນໜາວ ປິດແປັບໜຶ່ງກ່ອນ ສຽງຈົນສັ່ນ. ມາ ອໍເດີນີ້ລົງມາບໍ່? ອັນນີ້ຖານແນວຮັບຍັງໄກຢູ່ ຫຼິ້ນໜຶ່ງຈັງຫວະແບບນີ້ບໍ່ໄດ້ ຕຶບ ໂອ້ໂຫ ສະເໝີໄປສອງອໍເດີ. ໂອ້ ຄືວ່ານິ່ງແທ້ວະ ຄືວ່ານິ່ງແທ້ລະ. ມາ ກຣາຟຖ້າວ່າຍັງນິ່ງແບບນີ້ຜ່ານເດີ ມັນຍັງຫຼິ້ນໜຶ່ງຈັງຫວະແບບນີ້ຜ່ານໄປກ່ອນເນາະ ວ່າສະເໝີມາສອງອໍເດີລະ ແທ່ງທຽນມັນບໍ່ຊັດເຈນ. ໂອເຄ ແຮງຂາຍທຸບລົງມາໃນຊ່ວງປະມານ 5 ວິ ຕາມຂາຍໄດ້ ຖ້າຫຼິ້ນແບບນີ້ຜ່ານ. ໂອເຄ ເບິ່ງຕະຫຼາດໄປ ວ່າແທ່ງທຽນບໍ່ຊັດເຈນເດ້. ໃຜທີ່ໂອເຄເນາະ ຕາມຂາຍຕາມທີ່ມັນຫຼິ້ນໜຶ່ງຈັງຫວະນີ້ກໍໄດ້ເນາະ ຂາຍເດີອາຈານ ມັນຫຼິ້ນໄຊເວ ຫຼິ້ນໃນກອບທີ່ວ່າໜຶ່ງຈັງຫວະແບບນີ້ກໍໄດ້ ແຕ່ວ່າໂຕນີ້ມັນຫຼິ້ນແທ່ງນ້ອຍເກີນໄປ ກໍເລີຍວ່າຜ່ານໄປກ່ອນ. ເຮົາສະເໝີມາສອງອໍເດີລະ ຊື້ໄດ້ອໍເດີນີ້. ໂອເຄ ມີທັງຄົນຊື້ຄົນຂາຍ ຊັ້ນກໍມາລຸ້ນເບິ່ງເນາະ. ແນ່ນອນໃນການເທຣດແຕ່ລະຮອບ ມີທັງຄົນທີ່ໄດ້ກຳໄລ ມີທັງຄົນທີ່ຂາດທຶນ ໃນແຕ່ລະຮອບ ແຕ່ລະອໍເດີ ວິເຄາະຕ່າງກັນ ກະໄປຕ່າງກັນ. ກັບຂຶ້ນມາໃນຈຸດນີ້ MACD ນີ້ຍັງບໍ່ທັນຕັດເນາະ ແຕ່ວ່າ Moving Average ນີ້ຊີ້ຂຶ້ນລະ. ສະນັ້ນເນາະ ໃນຈຸດນີ້ບໍ່ອອກອໍເດີເດີ ຕຸ້ຍບໍ່ອອກ. ມີໂອກາດທີ່ ໂອ້ໂຫ ລົງມາແບບຍາວເລີຍ ມີໂອກາດຈະລົງ ມີໂອກາດທີ່ວ່າຈະສະຫຼັບໄດ້ ສຳລັບຕຸ້ຍທີ່ເບິ່ງເນາະ ສະຫຼັບກັບແທ່ງທຽນລໍຖ້າໄດ້ ແຕ່ເບິ່ງກັນວ່າມັນຈະສະຫຼັບໄດ້ບໍ່ ເພາະແທ່ງທຽນທີ່ ຖ້າວ່າສ່ວນຫຼາຍທີ່ມັກພົບເຫັນເນາະ ໃນກໍລະນີແທ່ງທຽນເນາະ ມັນຂຶ້ນ ມັນເປັນແທ່ງທຽນທີ່ວ່າທຽບເທົ່າກັນ ແທ່ງຂຽວ ແລະ ແທ່ງແດງເນີ້ຍ ມາທຽບເທົ່າກັນເລີຍເນີ້ຍ ລາຄາປິດຂອງມັນເນີ້ຍ ສ່ວນຫຼາຍມັນຈະກັບໄປເປັນສະຫຼັບນະ ເທົ່າທີ່ຜ່ານມາ ມັກເຄີຍເຫັນ ຊຶ່ງເປັນສ່ວນຫຼາຍນະ. ເບິ່ງວ່າອໍເດີນີ້ມັນຈະສະຫຼັບບໍ່? ໂອ້ ລົງມາບໍ່? ໂອ້ໂຫ ເທສອງສຸດທ້າຍ. ໂອເຄ ວ່າແລ້ວຈະລົງມານະ. ໂອ້ ກຣາຟຢາກໄປຫຼິ້ນໃນ 2-3 ວິສຸດທ້າຍນີ້ ຢາກສ່ຽງໄດ໋ ກຣາຟຖ້າເປັນແບບນີ້ນະ. ຜ່ານເດີ ຖ້າວ່າກຣາຟມັນເປັນແບບນີ້ ຕຸ້ຍຈະບໍ່ເທຣດເດີ. ຫາຈັງຫວະເອົາ ໃຈເຢັນໆເອົາໃນການເທຣດ ບໍ່ຈຳເປັນຕ້ອງໃຈຮ້ອນ ແລະ ອອກທຸກໄມ້. ອາຈານ ອໍເດີນີ້ນ້ອງຊື້ເດີອາຈານ. ໂອເຄ ຊື້ກະມາລຸ້ນເບິ່ງເນາະ ມາລຸ້ນເບິ່ງວ່າມັນຈະດັນລາຄາຂຶ້ນໄປຕໍ່ໄດ້ບໍ່? ຂຶ້ນໄປຍາວ ແຕ່ວ່າມາລຸ້ນເບິ່ງວ່າມັນຈະຍາວແລ້ວນິ່ງໄດ້ບໍ່? ວ່າໃນຈຸດນີ້ເລີ່ມທີ່ວ່າມັນຈະບໍ່ໄດ້ເປັນເທຣນທີ່ມັນຊັດເຈນລະ ຂຽວແດງ ຂຽວແດງຢູ່. ດັນລາຄາລົງມາຕໍ່ເສີຍ. ອໍເດີນີ້ ອໍເດີທີ່ອາຈານຫຼິ້ນນະ ນ້ອງອອລອິນເດີອາຈານ. ຮະ? ອໍເດີທີ່ຂ້ອຍວິນແລ້ວເຈົ້າອອລອິນຊີ້ຫວາ? ອັນ ບໍ່ແມ່ນ ຖ້າອາຈານຊິອອກອໍເດີນະ ນ້ອງຊິອອລອິນເລີຍອາຈານ. ໂອ້ ຍອມຮັບຄວາມສ່ຽງໄດ້ບໍ່ເນາະ ອອລອິນນີ້? ໄດ້ ໄດ້ອາຈານ ຮັບຄວາມສ່ຽງໄດ້. ໂອເຄ ມາ ຊື້ໆ ອາຈານ. ໂອເຄ ຜ່ານໄປກ່ອນເດີ ຜ່ານໄປກ່ອນ ເພາະວ່າຢູ່ໃນຊ່ວງນີ້ຄືຊ່ວງທີ່ມັນກຳລັງຫຼິ້ນສະຫຼັບກັບແທ່ງທຽນລໍຖ້າຢູ່ເນາະ. ສະນັ້ນຈຸດນີ້ຄືຜ່ານໄປກ່ອນ ລໍໃຫ້ມັນແບບສ້າງແບບຂຶ້ນໄປສ້າງຫາຍ ຫຼືໃຫ້ມັນປັບໂຕທີ່ຂຶ້ນໄປເປັນຂຽວໃຫ້ມັນຊັດເຈນກວ່ານີ້ກ່ອນ. ໃນຈຸດນີ້ກໍຄືບໍ່ທັນຕາມຊື້ເດີ. MACD ນີ້ແມ່ນວ່າມັນເລີ່ມຈະຕັດຂຶ້ນແລ້ວ ແຕ່ວ່າເບິ່ງຈາກທີ່ຜ່ານມານີ້ ກຣາຟມັນຄ່ອນຂ້າງວ່າຈະ ຂຽວແດງ ຂຽວແດງສະຫຼັບກັນໄປຢູ່. ໃນຈຸດນີ້ມັນກັບຕັດກັນຂຶ້ນ ແຕ່ວ່າມັນບໍ່ໄດ້ເປັນຂຽວທີ່ຂຶ້ນໄປຊັດເຈນໃນທີ່ຜ່ານມາ ກໍເລີຍວ່າຜ່ານໄປ ບໍ່. ແລ້ວຫຼິ້ນແບບນີ້ນີ້ ມັນກະ ຖ້າວ່າໃຜທີ່ຈະຕາມສະຫຼັບກະໄດ້ເນາະ ແຕ່ຕຸ້ຍບໍ່ໄດ້ຕາມສະຫຼັບ ມັນບໍ່ໄດ້ ທີ່ວ່າບໍ່ໄດ້ມີທີ່ວ່າແຜນທີ່ວ່າຈະເທຣດຕາມສະຫຼັບມັນມາ ເພາະແຜນຂອງຕຸ້ຍກໍຄືຈະເທຣດຕາມທີ່ວ່າແນວໂນ້ມຂອງຕະຫຼາດ ບໍ່ໄດ້ເທຣດຕາມຊ່ວງຈັງຫວະທີ່ມັນໄຊເວ. ອໍເດີນີ້ໜ້າຈະຂຶ້ນນະ. ໂອເຄ ອອກອໍເດີໄດ້ເນາະ ໃຜທີ່ວິເຄາະຈັ່ງໃດ ແຕ່ວ່າຕຸ້ຍກະຄິດວ່າຖ້າມັນຫຼິ້ນສະຫຼັບມາ ອໍເດີນີ້ໂອກາດຈະປິດຂຽວນີ້ມີສູງດະ ໂອກາດ. ໂຊໂລນາງາມອາຈານເອີຍ. ໂຊໂລນາງາມຫວາ? ມາ ອໍເດີນີ້ແດງ ປິດແດງ ອໍເດີນີ້. ໂອ້ ກະໜ້າຈະໂອເຄກວ່າ. ອາຈານອອກຈາກອໍເດີແລ້ວອາຈານ. ໜ້າຈະຂຶ້ນກວ່າ. ໄປຫຼາຍອໍເດີແລ້ວເນາະ ໄປຫຼາຍອໍເດີເຕີບລະ ເບິ່ງວ່າມັນຈະກັບຂຶ້ນໄປເປັນຂຽວສະຫຼັບບໍ່ ວ່າຈັ່ງໃດ. ໂອ້ ແດງໜ້ອຍເນາະ ມາ ປ່ຽນກຣາຟພຸ້ນດະ ລອງປ່ຽນກຣາຟເບິ່ງເນາະ ເພາະວ່າໃນຊ່ວງນີ້ມັນບໍ່ໄດ້ເຂົ້າກັບຈຸດທີ່ຂ້ອຍຈະອອກອໍເດີລະ ປ່ຽນກຣາຟດະ MACD. ໂອ້ ແຕ່ວ່າ MACD ຈຸດນີ້ບໍ່ໄດ້ຕັດກັນຊັດເຈນປານໃດ. ດຽວປ່ຽນມາທີ່ກຣາຟຂອງໂຊໂລນາເດີ. ດຽວອໍເດີຕໍ່ໄປເຮົາເນາະ ອໍເດີຕໍ່ໄປຈຶ່ງມາຄ່ອຍອອກອໍເດີນຳກັນ. ຖ້າໂອເຄ ຈັງຫວະທີ່ MACD ມັນຕັດກັນຂຶ້ນແລ້ວບໍ່ ທີ່ຜ່ານມານີ້ເວລາທີ່ມັນເປັນ ມັນກະຂຽວ ກະຂຽວມາຫຼາຍໄມ້ ຈັງຫວະແບບເນີ້ຍ ໂອເຄ ເຮົາຕາມມັນໄປໄດ້ ແຕ່ຄືຢູ່ໃນກຣາຟຂອງ BNB ນີ້ ຈັງຫວະແບບນັ້ນນີ້ ບໍ່ແນະນຳໃຫ້ຕາມເນາະ ຢູ່ໃນຊ່ວງທີ່ກຣາຟມັນຫຼິ້ນຄ່ອນຂ້າງວ່າຈະໄຊເວ ເຖິງແມ່ນວ່າ MACD ມັນຈະຕັດກັນຂຶ້ນກໍຕາມ ບໍ່ແນະນຳໃຫ້ຕາມຊື້. ມາ ດຽວມາເບິ່ງກັນໃນກຣາຟຂອງໂຊໂລນາ ກຣາຟຂອງໂຊໂລນາ. ເອົາ ຖືວ່າເລີ່ມ ຖ້າເບິ່ງຈາກທີ່ວ່າໃນເລີ່ມໃນຈຸດນີ້ເນາະ ຖືວ່າລາຄາຂອງມັນປັບໂຕລາຄາຂຶ້ນໄປຢູ່ເນາະ ລາຄາມັນດັນລາຄາຂຶ້ນໄປຢູ່. ສະນັ້ນໃນຈຸດນີ້ຕາມໄປທີ່ຝັ່ງຊື້ເນາະ ຕຸ້ຍຈະຕາມຊື້ ຫຼື ຕາມແນວໂນ້ມທິດທາງຂອງຕະຫຼາດໄປ. ມາເບິ່ງກັນວ່າມັນຈະດັນລາຄາຂຶ້ນໄປຕໍ່ບໍ່ ທຽບກັບລາຄາທີ່ມັນດັນລາຄາອະດີດທີ່ຜ່ານມາຂອງມັນ ໂອກາດທີ່ຈະຂຶ້ນໄປມັນກໍມີ ແຕ່ທັງນີ້ທັງນັ້ນ ມັນເປັນການທີ່ວ່າ ໂອເຄ ການທີ່ວ່າເຮົາຄາດຄະເນວ່າລາຄາມັນຈະຂຶ້ນໄປ. ມາ ຈັງຫວະແບບນີ້ ມີແຕ່ ຂຶ້ນແນ່ນອນ ມີແຕ່ງາມໆ ໂອເຄ ຈັດໄປ ມາ ຖືວ່າຕາມແຜນເຮົາເນາະ ຕາມແຜນ ໄປກັນຕໍ່ເດີ ປັບເງິນ. ເບິ່ງຖ້າໃນຈຸດນີ້ມັນຫຼິ້ນພັກໂຕໜຶ່ງຈັງຫວະນີ້ກໍຈະຕາມຊື້ຂຶ້ນໄປຕໍ່ເນາະ ອໍເດີນີ້ມີໂອກາດທີ່ຈະຕາມຊື້ຂຶ້ນໄປຕໍ່ນີ້ສູງດະ ຈັດໄປດະ ຊື້ຄືເກົ່າ ອໍເດີນີ້ຊື້ຄືເກົ່າດະ ຕາມເທຣນ ຕາມແນວໂນ້ມຂອງຕະຫຼາດໄປອີກໜຶ່ງຈັງຫວະ. ເບິ່ງ ຖານຂອງມັນຖືວ່າຍັງໄກ ຖືວ່າຍັງໄກຢູ່ເນາະ ມີໂອກາດທີ່ຈະຂຶ້ນມານີ້ກໍຍັງໄກຢູ່. ຈັດໄປ ເບິ່ງກັນວ່າມັນຈະດັນລາຄາຂຶ້ນໄປຕໍ່ບໍ່ ຖ້າໂອເຄ ມັນຫຼິ້ນເປັນການພັກໂຕ ກໍອໍເດີຕໍ່ໄປກໍມີໂອກາດທີ່ຈະຊື້ຂຶ້ນໄປອີກໄດ້. ເອົາ ເບິ່ງກັນ ດັນຂຶ້ນໄປບໍ່ ນິ່ງຢູ່ ອຶບ ຕຶບ ໂອເຄ ສວຍ ຈັດໄປ. ມາ ເຫັນບໍ່ ຂາຂຶ້ນເນາະ ເຮົາຫາຈັງຫວະໃນການທີ່ຕາມຊື້ເສຍຢ່າງດຽວ ຫຼີກລ່ຽງຢ່າງດຽວ ກໍຄືຫຼີກລ່ຽງໃນຊ່ວງທີ່ມັນຫຼິ້ນໃນກອບ ຫຼິ້ນທີ່ຈັງຫວະເນາະ ທີ່ມັນຫຼິ້ນໄຊເວ. ບາງເທື່ອຂາຂຶ້ນມັນອາດຈະຂຶ້ນໄປສູ່ລະດັບໜຶ່ງແລ້ວ ກຣາຟມັນອາດຈະມີການທີ່ ໂອ້ ລັງເລວ່າມັນຈະຂຶ້ນໄປຕໍ່ ຫຼື ມັນຈະກັບລົງມາ ມັນຈະຫຼິ້ນໄຊເວກ່ອນໃນຈັງຫວະນັ້ນ. ອໍເດີນີ້ຜ່ານເດີ ອໍເດີນີ້ຜ່ານໄປກ່ອນ. ບໍ່ມີໃຜໄດ້ອອກອໍເດີບໍ່? ອໍເດີນີ້ໜ້າຈະລົງນະ. ໂອເຄ ມາເບິ່ງໄດ້ເນາະ ມາເບິ່ງໄດ້ວ່າມັນຈະລົງບໍ່. ແຕ່ໂຕນີ້ຄືຖ້າວ່າໄປກໍຄື ຖ້າ ຂຶ້ນໄປຕາມກັບຖານນີ້ ຄືແລ້ວມັນມີການຖິ້ມໄສ້ຢູ່ສອງຝັ່ງນີ້ ຢາກລັງເລເນາະ ໃນໃຈຄືຢາກໄປທີ່ຝັ່ງຊື້ເສຍຫຼາຍກວ່າ. ແຕ່ຖ້າແທ່ງຕົວນີ້ປິດຕັນໄດ້ນີ້ ໂອເຄ ສາມາດຕາມຊື້ໄດ້. ແຕ່ຈຸດນີ້ມັນຖິ້ມໄສ້ໜ້ອຍໜຶ່ງ ແດງໜ້ອຍຫຼືຂຽວປຶບ ຂຽວ. ວ່າໂດຍລວມຂອງຕະຫຼາດ ເອົາ ລໍໃຫ້ຄົນໄດ້ ລໍຈັງຫວະຖ້າມັນກັບໂຕ ໃຫ້ມັນມາແດງຕິດກັນຈັກສາມອໍເດີ ແລ້ວຈຶ່ງຄ່ອຍທະຍອຍຕາມຂາຍ ຈັງຫວະທີ່ມັນກັບໂຕ. ປັບເງິນໄວ້ຖ້າເຮົາເນາະ ອໍເດີນີ້ຈະອອກບໍ່? ໂອ້ ຫຼິ້ນໜຶ່ງຈັງຫວະແບບນີ້ຜ່ານດາ ຫຼິ້ນໜຶ່ງຈັງຫວະເຮົາເນາະ. ເຫັນບໍ່? ການເຄື່ອນທີ່ຂອງມັນ ຫຼິ້ນຂອງເຮົາຈະໜຶ່ງຈັງຫວະ ຂຶ້ນລົງ ຂຶ້ນລົງໃນກອບໄປໜຶ່ງຈັງຫວະ. ອາຈານ ອໍເດີນີ້ເຮົາຂາຍເດີອາຈານ. ໂອເຄ ມາ ໃຜທີ່ຂາຍກໍມາລຸ້ນເບິ່ງ ໃຜທີ່ຊື້ກໍມາລຸ້ນເບິ່ງ. ແຕ່ຕຸ້ຍນີ້ຄືເບິ່ງຕະຫຼາດ ຕຸ້ຍບໍ່ໄດ້ອອກໄປ. ເອົາ ມາເຊຍນຳກັນ ມາລຸ້ນເນາະ ໃຜຊື້ກໍລຸ້ນຂຶ້ນ ໃຜຂາຍກໍລຸ້ນທີ່ມັນລົງ. ນິ່ງເນາະ ໂອ້ໂຫ ນິ່ງເລີຍ 3 ວິສຸດທ້າຍເດີ ຕຶບ ແດງຈ້ອຍ ເຫັນບໍ່? ກຣາຟ ເດີອາຈານ ເດີອາຈານ ກຣາຟນີ້ມັນເລີ່ມວ່າຈະກັບມາສະຫຼັບກັບອີກເນາະ ທ່ານ ສອງອໍເດີແລ້ວ. ໃຜທີ່ສັງເກດເບິ່ງລາຄາປິດຂອງແທ່ງທຽນເນາະ ໃຜທີ່ສັງເກດເບິ່ງກະສອງອໍເດີລະ. ສະນັ້ນເນາະ ຕະຫຼາດທີ່ຂາຂຶ້ນໃນຈັງຫວະນີ້ມັນອາດຈະມີການລັງເລ ມີການລັງເລແດ່. ໃນຈຸດນີ້ກໍຄືຈະບໍ່ຟ້າວທີ່ຈະອອກອໍເດີເທື່ອ ລໍໃຫ້ມັນຈຸດທີ່ມັນກັບໂຕຊັດເຈນ. ຖ້າໂອເຄ ມັນລົງມາ ມັນກໍຖືວ່າລົງມາເລີ່ມທີ່ວ່າແທ່ງແດງ ດຽວນີ້ເຮົາຂາຍເດີອາຈານ ເຮົາຂາຍເດີ ແທ່ງແດງຫຼາຍກວ່າຈຶ່ງຈະຕາມຂາຍ. MACD ນີ້ເລີ່ມທີ່ຈະຕັດກັນລົງມາແລ້ວ ແຕ່ວ່າແພັດເທີນຂອງຕະຫຼາດຍັງບໍ່ໃຫ້ ຍັງບໍ່ໃຫ້ ກໍເລີຍວ່າຍັງບໍ່ຂາຍ. MACD ນີ້ແນ່ນອນວ່າມັນຕັດກັນລົງມາແລ້ວ. ອໍເດີນີ້ເຮົາຂາຍເດີອາຈານ. ໂອເຄ ມັນລົງແດງແນ່ນອນນະອາຈານ ອໍເດີນີ້ນະ ໝັ້ນໃຈ. ມາ ຕຶບ ບໍ່ຍອມລົງ. ໂອ້ ຕະຫຼາດນີ້ເຂົ້າບໍ່ໄດ້ລະອາຈານ. ໂອເຄ ພະຍາຍາມຫຼີກລ່ຽງເອົາ ໃນຊ່ວງທີ່ເຮົາເຂົ້າບໍ່ໄດ້ ເຮົາກະສັງເກດຕະຫຼາດໄປກ່ອນ. ສຳຄັນຄືລໍໃນຈຸດທີ່ເຮົາໝັ້ນໃຈ. ມາ ດຽວເບິ່ງເດີ. ຍັງຂຽວຊິເປັນສ່ວນຫຼາຍເນາະ ເນາະ. ຜ່ານເດີ ຜ່ານເດີ. MACD ມັນໄປຄົນລະທາງກັນແລ້ວ MACD ກັບ Moving Average ໄປຄົນລະທາງກັນແລ້ວ. ຖ້າຫາກວ່າເບິ່ງຈາກທີ່ວ່າເບິ່ງແຕ່ Moving Average ຢ່າງດຽວນີ້ ຈຸດນີ້ຄືຕາມໄປທີ່ຝັ່ງຊື້ໄດ້ເນາະ. ແຕ່ຄືທີ່ຕຸ້ຍບອກໄປວ່າ ຕຸ້ຍໃຊ້ສອງ Indicator ແກ່ນແລະ ຕຸ້ຍກໍເລີຍວ່າບໍ່ໄດ້ອອກໄປ. ບວກກັບວ່າໃນຈຸດນີ້ຄືມັນເປັນແທ່ງທຽນທີ່ວ່ານ້ອຍເນາະ ຫຼິ້ນໜຶ່ງຈັງຫວະ ຕຸ້ຍກໍບໍ່ໄດ້ອອກອໍເດີ. ມາ ໂອ້ ຍັງຂຶ້ນໄປຕໍ່ນະ ໄດ້ຢູ່ເນາະ ຖືວ່າຍັງດັນລາຄາ ພະຍາຍາມດັນລາຄາຂຶ້ນໄປຕໍ່ຢູ່. ຖ້າອໍເດີນີ້ດັນຂຶ້ນໄປອີກນີ້ ໂອກາດທີ່ MACD ຈະຕັດຂຶ້ນໄປນີ້ໄດ້ແຫຼະ. ໂອເຄ ດັກມັນເດີ ຮອນດ້າ ຕາມໄປທີ່ຝັ່ງຊື້ພຸ້ນເນາະ ຈັດໄປ. ທີ່ຜ່ານມານີ້ແທ່ງມັນຕະຫຼາດເນາະ ປິດເປັນແທ່ງຂຽວຊິເປັນສ່ວນຫຼາຍລະ. ມາ MACD ດັນລາຄາຂຶ້ນໄປ ຕັດກັນຂຶ້ນໄປ ແພັດເທີນຂອງແທ່ງທຽນກະຖືວ່າດັນລາຄາຂຶ້ນໄປ ບໍ່ໄດ້ລະ ຈົບເລີຍ. ລາຄາຂອງຕະຫຼາດກະຖືວ່າດັນລາຄາຂຶ້ນໄປເນາະ ຕາມໄປທີ່ຝັ່ງຊື້ເນາະ. ດຽວເບິ່ງກັນ ໂອກາດທີ່ມັນຈະດັນລາຄາຂຶ້ນໄປຕໍ່ກະມີ. ສະນັ້ນ ມາເບິ່ງກັນ ກະຖືວ່າລໍຈັງຫວະ ກະຈຸດນີ້ກະເປັນຈຸດທີ່ເຮົານັ້ນຄ່ອນຂ້າງຈະໂອເຄ ໝັ້ນໃຈຢູ່. ເບິ່ງເນາະວ່າຈະປິດຂຽວໃຫ້ໄດ້ບໍ່? ໂອ້ໂຫ ຂຽວ ແຕ່ວ່າເປັນຂຽວສະເໝີເນາະ. ໂອ້ ສະເໝີແນ່. ຂຽວນີ້ຂຽວໄດ້ເນາະ ແຕ່ວ່າເປັນຂຽວສະເໝີ. ໂອເຄ ມາ ປັບເງິນພຸ້ນເນາະ ບໍ່ເປັນຫຍັງ ສະເໝີບໍ່ໄດ້ແລ້ວກໍບໍ່ເສຍ ປັບເງິນໄປກັນຕໍ່. ໂອເຄ ໃນຈຸດນີ້ຕຸ້ຍຈະຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງ ຊື້ອີກຄືເກົ່າເນາະ. ທີ່ຜ່ານມານີ້ ຕຸ້ຍລໍວ່າມັນຈະຫຼິ້ນສະຫຼັບໃນຈຸດນີ້ມາດົນສ່ຳໃດ ແຕ່ວ່າທີ່ເບິ່ງອະດີດກະຖືວ່າກຣາຟມັນຫຼິ້ນໃນຊ່ວງນີ້ກະຄືຕະຫຼາດເນາະ ມັນປິດເປັນແທ່ງຂຽວເສຍເປັນສ່ວນຫຼາຍ ແລະ MACD ມັນເລີ່ມຈະຕັດກັນຂຶ້ນແລ້ວເນາະ. ຕຸ້ຍກະຄືລໍຈັງຫວະນີ້ກະຄືຈະຊື້ ລໍຈັງຫວະຊື້ໃນຈຸດນີ້. ເອົາ ເບິ່ງນຳກັນວ່າຈະດັນລາຄາຂຶ້ນໄປ ເທິງຂຶ້ນໄປອີກໜ້ອຍໜຶ່ງ ໜຶ່ງຈັງຫວະໄດ້ບໍ່? ໂຕນີ້ປິດແລ້ວອາຈານ ປິດແລ້ວ. ເອົາ ເບິ່ງ ໂອ້ໂຫ ໂອ້ ສະເໝີບໍ່ອາຈານ? ສະເໝີຢູ່. ກຣາຟນີ້ຄືວ່າ ແດງມາແອບໄດ້ນະອາຈານເອີຍ. ມາ ໄປກັນຕໍ່ເນາະ ໄປກັນຕໍ່ເດີ້. ວ່າສະເໝີແທ່ງໂດຈິນີ້ສາມອໍເດີຕິດ ແຕ່ໃນຈຸດນີ້ບໍ່ເປັນຫຍັງ ຊື້ອີກໜຶ່ງຄັ້ງເນາະ ຊື້ອີກໜຶ່ງຄັ້ງເດີ້. ຊື້ອີກໜຶ່ງຄັ້ງ ຖ້າມັນຫຼຸດຈຸດນີ້ໄປ ອາດຈະລັນຕໍ່ຍາວໆເລີຍ ເທຣນຂາຂຶ້ນນີ້ ອາດຈະລັນຕໍ່ຂຶ້ນໄປໄດ້ເລີຍ. ຫຼຸດຂຶ້ນໄປບໍ່ ໃນຈຸດນີ້? ມາ ນີ້ ຢ່າໄປຕື່ນເນາະ ຈັງຫວະຕະຫຼາດແບບນີ້. ນີ້ຂຶ້ນໄປສອງຈັງຫວະແລ້ວ ຂຶ້ນໄປສອງຈັງຫວະແລ້ວ. ເອົາ ລຸ້ນນຳກັນ ມັນຂຶ້ນໄປສອງຈັງຫວະແບບນີ້ລະ ສວຍງາມ. ນີ້ ຈັດໄປ ກຳໄລມາຮອບນີ້ເນາະ ຖືວ່າພາດສອງອໍເດີເທົ່ານັ້ນເນາະ ທີ່ເທຣດ ເຫັນບໍ່? ພາດສອງອໍເດີເທົ່ານັ້ນເນາະ ກຳໄລມາໃນຮອບນີ້ປະມານເທົ່າໃດວະ? ປະມານ 100 ປາຍໆໜ້ອຍໜຶ່ງພຸ້ນເນາະ. ມາ ຕຸ້ຍຈະແບ່ງກຳໄລໄປເດີ້ ຕຸ້ຍໄດ້ກຳໄລມາ ຕີຊະວ່າຕຸ້ຍໄດ້ກຳໄລມາ 110 ຫຼຽນ ຕຸ້ຍຈະບໍລິຫານ ທີ່ວ່າຕຸ້ຍຈະຈົ່ງກຳໄລຢູ່ທີ່ 60 ຕຸ້ຍຈະເອົາ 50 ຫຼຽນນີ້ມາບໍລິຫານໄປຕໍ່ເດີ້ ເປັນການເອົາກຳໄລໄປຕໍ່ກຳໄລເນາະ. ໃຜທີ່ ໂອເຄ ໄດ້ກຳໄລແລ້ວ ຖ້າວ່າຢາກຈະຢຸດກະຢຸດໄດ້ເນາະ ຕຸ້ຍຈະເອົາກຳໄລທີ່ຕຸ້ຍຍອມຮັບຄວາມສ່ຽງໄດ້. ຖ້າວ່າເສຍຈຸດນີ້ໄປ ຕຸ້ຍກໍໂອເຄ ເຫຼືອກຳໄລ ຈົ່ງກຳໄລໄວ້ຢູ່ທີ່ 60 ດອນນະ. ຖ້າວ່າໂອເຄໄດ້ຕໍ່ ເຮົາກໍມີໂອກາດຈະທຳກຳໄລໄປຕໍ່ໄດ້ເລື້ອຍໆ. ໂອ້ ແຕ່ວ່າຢຸດບໍ່ເນາະ ເວລາເຮົາເບິດແລ້ວເດ້. ມາ ມາ ພັກເນາະ ບໍ່ໄປລະ ລືມເບິ່ງເວລາ ເວລາເບິດໂກຕ້າລະ ຢູ່ໃນຕະຫຼາດດົນ. ແຕ່ວ່າໃນມື້ນີ້ເນາະ ຕຸ້ຍໃຊ້ເວລາໃນການເທຣດນີ້ ແມ່ນວ່າເປີດມີດຕິງ 30 ນາທີ ແຕ່ວ່າຕຸ້ຍອໍເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ອໍເດີເນາະ 30 ນາທີອອກໄປ 13 ອໍເດີ. ແຕ່ບາງຈັງຫວະທີ່ວ່າກຣາຟມັນບໍ່ໂອເຄ ກຣາຟທີ່ວ່າມັນບໍ່ຢູ່ໃນຊ່ວງທີ່ວ່າຕົງກັບເງື່ອນໄຂທີ່ຕຸ້ຍອອກອໍເດີ ຕຸ້ຍກະຜ່ານເນາະ. ໃນຈຸດນີ້ເຫັນບໍ່ 17 ໂມງ 12 ນາທີ ຜ່ານໄປຮອດ 17 ໂມງ 19 ນາທີ ຂ້າມໄປ 7 ນາທີ ເຫັນບໍ່? ສະນັ້ນເນາະ ປັດໄຈຫຼັກໆເນາະ ສຳຄັນທີ່ວ່າສິ່ງທີ່ຄຸນຕ້ອງເຮັດໃຫ້ໄດ້ກໍຄືການລໍຈັງຫວະ ລໍຈັງຫວະທີ່ວ່າໂອເຄ ມັນຕົງກັບເທັກນິກ ຕົງກັບເງື່ອນໄຂຂອງເຮົາ ແລ້ວເຮົາຈຶ່ງຄ່ອຍອອກອໍເດີ ຄ່ອຍອອກອໍເດີ. ໂອກາດທີ່ມັນຈະທຳກຳໄລຈາກຕະຫຼາດໄດ້ມັນກໍມີ ຢູ່ທີ່ວ່າທຸກຄົນລໍຈັງຫວະຕະຫຼາດໄດ້ຫຼືບໍ່. ທຸກຄົນບໍ່ຕ້ອງໃຈຮ້ອນເນາະ ຕະຫຼາດມັນມີຊ່ວງທີ່ມັນງາມ ແລະ ບໍ່ງາມຢູ່ແລ້ວ ແລະ ທຸກຄົນຢາກທຳກຳໄລຈາກຕະຫຼາດໄດ້ ທຸກຄົນເລືອກເທຣດໃນຊ່ວງໃດນະ ທຸກຄົນມີສິດເລືອກໄດ້ເນາະ. ບໍ່ແມ່ນວ່າເຮົາເທຣດໃນຊ່ວງເຮົາຜ່ານ ເຮົາຂ້າມຕະຫຼາດໄປ ເງິນຂອງເຮົາມັນຈະເສຍ ບໍ່ເນາະ ມັນບໍ່ເສຍໄປໃສ ຕາບໃດທີ່ເຮົາບໍ່ເທຣດ ຕາບໃດທີ່ເຮົາບໍ່ໄດ້ກົດອໍເດີ ມັນບໍ່ໄດ້ເສຍໄປໃສດອກ ມັນຢູ່ໃນກະເປົາຂອງເຮົານັ້ນລະ. ການທີ່ເຮົາລໍເນາະ ລໍຈັງຫວະໃນການທຳກຳໄລຈາກ ລໍຕະຫຼາດນີ້ນະ ກໍຄືລໍຈັງຫວະ ລໍໂອກາດທີ່ເຮົາຈະທຳເງິນຈາກມັນ ບໍ່ໄດ້ເສຍຫາຍ. ຖ້າເຮົາລໍໄດ້ ຖືກຊ່ວງທີ່ຕະຫຼາດງາມ ເຮົາກໍທຳກຳໄລຈາກຕະຫຼາດໄດ້. ເຮົາລໍຈັງຫວະຕະຫຼາດບໍ່ໄດ້ ເຮົາໃຈຮ້ອນ ເຮົາບໍ່ຢາກລໍ ເຮົາເທຣດໃນຊ່ວງທີ່ຕະຫຼາດມັນຂີ້ລ້າຍ ມັນຜັນຜວນ ແນ່ນອນ ຜົນທີ່ຕາມມາ ໂອກາດທີ່ຈະຂາດທຶນມັນມີຫຼາຍກວ່າ. ໂອເຄ ລອງສະຫຼຸບມາເບິ່ງເນາະ ຄົນເຂົ້າມານີ້ກະ 50 ປາຍ 60 ກວ່າຢູເຊີ ໃນນີ້ກະອອກໄປເຄິ່ງໜຶ່ງລະ ບໍ່ຮູ້ວ່າມີໃຜບວກນຳຢູ່ບໍ່? ລອງສະຫຼຸບເບິ່ງເນາະ ສະຫຼຸບໃຫ້ຕຸ້ຍເບິ່ງແດ່ວ່າມີຄົນບວກນຳຢູ່ບໍ່? ຢ່າງໜ້ອຍກະຊື່ນໃຈ ໄມ ສຶກສາ ຄຳໝັ້ນບວກນຳ 10 ໂອເຄ. ຕຸ້ຍບໍ່ໄດ້ໄປຫຼາຍອໍເດີເນາະ ເນັ້ນລໍຈັງຫວະ ເພາະວ່າມັນບໍ່ໄດ້ເຂົ້າກັບເທັກນິກຂອງຕຸ້ຍຫຼາຍໃນຈຸດນີ້ ມັນຫຼິ້ນທີ່ວ່າເປັນແທ່ງທຽນນ້ອຍແດ່ ແລ້ວກະຫຼິ້ນໄຊເວແດ່ ຕຸ້ຍກໍເລີຍວ່າບໍ່ໄດ້ອອກອໍເດີໄປຫຼາຍໄມ້. ສຶກສາເດີ້ ໂອເຄ ບວກ 4 ບວກ 4 ບວກ 5 ຕຸ້ຍກໍບວກປະມານຢູ່ 110 ດອນ ບວກຢູ່ສອງ ເນື້ອທອງບວກ 60 ໂອເຄ ຕື່ນຫຼາຍ ຟຸກ ຟຸກບໍ່? ຂ້ອຍອ່ານຖືກບໍ່? ຟຸກ ຟຸກບວກຢູ່ 27 ໂອເຄ ຕຶງຫຼາຍ ບວກ 27 ໂອເຄ ສຳລັບຮອບນີ້ເນາະ ບາຍບາຍເນາະ ກະຖືວ່າກຳໄລມາບໍ່ຫຼາຍ ແລະກະບໍ່ນ້ອຍ ແຕ່ກະຕຸ້ຍກະພໍໃຈ. ແລກໆ ຕຸ້ຍວ່າຈະໄປຕໍ່ອີກຈັກໜ້ອຍເນາະ ແບ່ງກຳໄລໄປ ແຕ່ວ່າເບິ່ງທີ່ວ່າເວລາກະ ໂອ້ ກະຖືວ່າສົມຄວນລະ ຢູ່ໃນຕະຫຼາດກະດົນແດ່ລະເນາະ. ໂອເຄ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຮອບຕໍ່ໄປ ໃນໂອກາດໜ້າ. ທຸກຄົນສາມາດເຂົ້າມາຮ່ວມ ເຂົ້າມາສຶກສານຳກັນໄດ້. ໃຜທີ່ຢາກເບິ່ງຂ້ອຍເທຣດຍ້ອນຫຼັງ ກັບໄປເບິ່ງໃນຊ່ອງຢູທູບຂອງຕຸ້ຍໄດ້ ຕຸ້ຍເອົາທີ່ຕຸ້ຍພິມໃຫ້ເນາະ. ບໍ່ວ່າຈະເທັກນິກການເທຣດ ຫຼື ການເປີດມີຕິງເທຣດຫຍັງຕ່າງໆ ຕຸ້ຍຈະລົງໃນຊ່ອງຢູທູບໃຫ້ທຸກຄົນໄດ້ເບິ່ງຕິດຕາມຍ້ອນຫຼັງໄດ້ ເທັກນິກການເທຣດຕ່າງໆ. ໂອເຄ ບາຍບາຍທຸກຄົນເດີ.